ໄປຢູ່ຊີ້ ມັນບໍ່ຄືທາງ ບໍ່ຄືຮີດຄອງທາງລາວເນາະ. ເອີ ບໍ່ຄືລາວລຸ່ມເຮົາໃດ ກໍບໍ່ຄືທາງລາວລຸ່ມເຮົາ. ຄັນລາວລຸ່ມເຮົານີ້ ຄັນຝ່າຍໃດຝ່າຍໜຶ່ງຍັງບໍ່ຢາກປະນີ້ ຝ່າຍໜຶ່ງຕ້ອງໄດ້ເສຍເດ້. ເສຍແລ້ວ ແນ່ນອນແລ້ວ ອັນນີ້ 100% ແລ້ວ 100% ນັ້ນແຫຼະ. ເອີ ເພາະວ່າເຮົາບໍ່ຢາກປະ. ອັນນີ້ພໍ່ບໍ່ຢາກເຮັດຊື່ ຄັນພໍ່ຢາກເຮັດກໍ ຫ້ວຍ ຢາກຢູ່ຄືກັນໄດ້ ໄດ້ຄືກັນເນາະ. ເອົາ ບໍ່ນຶກວ່າມັນຊິປະແນວນີ້ ຄັນນຶກວ່າມັນຈະປະແນວນີ້ ເກັບສະພາບການຂອງມັນກັບບັກອັນນີ້ມານີ້ ຢູ່ໂລດແຫຼະ. ຊິໝາຍຮອດໝໍນັ້ນພຸ້ນແຫຼະ. ເອົາກ່ອນ ຕອນທີ່ເວົ້າກັນນະ ເພິ່ນບໍ່ໄດ້ບອກວ່າເພິ່ນຕິດຜູ້ບ່າວຊະ? ບໍ່ ມັນບໍ່ບອກ. ບັດຕອນຢ່າຮ້າງກັນ ສີກຮຽບຮ້ອຍແລ້ວ ຈັ່ງຮູ້ ຈັ່ງຮູ້ ຈັ່ງຮູ້. ເຫັນບໍ່ນີ້ ມາຕອນເອົາປັບ ມັນຜູ້ນີ້ກໍສົງໄສຢູ່ແລ້ວ. ລຸງກະແດງ ລຸງມັນຫັ້ນຈົນເວົ້າ ເວົ້າຈີກໃບຢ່າຮ້າງປັບ ເວົ້າກັນປັບ. ຕອນເຊົ້າ ໂອ້ຍ ໄປບໍ່ໄດ້ຢູ່ໄດ້ເຊົາ ເລາະໆລຽບໆນີ້ແຫຼະ ເນາະ. ຫາກິນຫາຢູ່ນີ້. ມາແຕ່ທາງໃດນີ້? ມາແຕ່ເຂົ້າໃນບາດ ໃນບາດນີ້. ໄປຊື້ດີໂລ. ເອີ ຊື້ດີໂລໃຫ້ລູກນີ້. ເອີ ຊື້ໃຫ້ລູກ ຊື້ໃຫ້ລູກສາວນີ້. ອັນລະພັນ ເງິນບໍ່ໜ້ອຍບໍ່ຫຼາຍກໍ ຊື້ມາຝາກລູກສາວເນາະ. ແມ່ນ. ອໍ ສະບາຍດີເດີຕູ້ເດີ. ສະບາຍດີ. ເອົາ ຄືເກົ່າຫັ້ນແຫຼະ. ອໍ ບໍ່ໄດ້ ດຽວຂ້ອຍໄປຫານ້ອງອັນນັ້ນເພິ່ນກ່ອນເດີ ຈັກໜ້ອຍເດີ. ໂດຍໆ ໂອເຄ ເອົາອັນນີ້ ເອົາອັນນີ້ໄວ້ໃຫ້ຂ້ອຍແດ່. ນ້ອງໄປສັງນ້ອງ? ລືມລາວບໍ່? ລືມເລີຍໆ. ຮະ? ຄົນມັກລືມນີ້ເນາະ. ເຈົ້ານີ້ກໍຍັງລືມ ຈື່ແຕ່ໜ້າຊື່ນີ້ລືມໝົດເລີຍ. ເອີ ໂອເຄ ໂອເຄ. ເອົາ ຫັ້ນນະ ຫັ້ນນະ. ໂອ້ຍເນາະ. ເອີ ວ່າຊິໄປທາງນີ້ ໄປທາງນີ້ກໍໄດ້ ກໍໄດ້ລົງຄ້ອຍຢູ່ຫັ້ນບໍ່ໄດ້. ໂດຍ. ເດີ ມື້ວານນີ້ ບ່າວລັດມາ. ບ່າວລັດ ວານມາຊື່ບ່າວລັດ ລັດ ລັດໃຊ່ນະ? ຈັກຊິບໍ່ແມ່ນທີມງານຊຸເຈົ້າດອກ ມັນພວກໃໝ່. ພວກຄົນໃໝ່ເຫາະ? ເອີ ສາມເທື່ອແລ້ວມັນມາ. ເອີ ເຮົາ ນີ້ລາວຢູ່ບ້ານພັກນີ້ເດ້. ລັດຄົນເດີນທາງບໍ່? ກໍແບບນີ້ແຫຼະ ໄປສຳພາດຂ້ອຍແບບນີ້. ເອີ ສຳພາດກັນກັບຊຸເຈົ້າ. ເອີ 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 ລາວໃຫ້ເງິນ ເບິ່ງ ສອງເທື່ອທຳອິດ ເທື່ອລະ 50 ລາວ. ໂດຍ. ເມື່ອວານນີ້ 20 ພັນນະ ພໍໄດ້ຊື້ຢາສູບ. ໂດຍ ໂດຍ. ນີ້ ຂອບອົກຂອບໃຈນຳລູກນຳຫຼານເຮົາວ່າ ໂອ້ຍ ຢູ່ຜູ້ດຽວແຫຼະ. ເຮົາບໍ່ມີເງິນໃຫ້ໄດ໋ເຮົານະ. ບໍ່ວ່າດອກ. ກໍບໍ່ກ່ຽວດອກ ໂດຍ ຄະແນນເຫັນໜ້າເຫັນຕາ ນີ້ມີແຕ່ໝີ່ໄດ໋ເດີ ໝີ່ເດີ ເອົາໝີ່ໃຫ້ຕົ້ມ. ເຫັນໜ້າເຫັນຕາກັນ ຮັກແພງແລ້ວກໍອັນນັ້ນ ເອົ້າ ໂດຍ ມື້ນີ້ຖ່າຍເອົາຂ້າງແນ່ນີ້ມີກໍໄດ້. ໂດຍ. ເອົາ ຂອບໃຈນຳລູກນຳຫຼານຫຼາຍໆເດີ. ໂດຍ ໂດຍ ໂດຍ. ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ. ໂດຍ. ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນແຫຼະ. ເອີ ໂດຍ ໂດຍ. ໃຫ້ມີມາຖົງຊ່ຳນີ້ ໃຫ້ມັນໄດ້ຖົງຕໍ່ເຫຼົ້າເຂົ້າເຫຼົ້າຫຍັງໄປ. ສາທຸ. ສົມມຸດວ່າເງິນຄຳກໍໄດ້ ໃຫ້ 20 ກີບກໍໃຫ້ມັນມາເປັນ 200 300 ລ້ານ ຫາມື້. ໂອ້ ໂດຍ ໂດຍ ໂດຍ. ເອົາ ເອົາໄວ້ ພໍໄວ້ກ່ອນ. ໂອເຄ ໂອເຄ ເອົາໄວ້ກ່ອນ ໄວ້ກ່ອນ. ຢູ່ຕາລາງພຸ້ນແຫຼະ ຫົວພໍ. ເອີ ກໍຫ້ອຍແຫຼະ ມັນໂຍນລົງມາ ມັນກໍຄາ ເຕັມກໍເອົາໄປຖິ້ມ. ໂດຍ. ໂອ້ ເອີ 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 ມີ ເພິ່ນກໍໃຫ້ມີ. ໂດຍ ໂດຍ. 10 ປາຍຖົງ. ເອີ ເອີ ໂອ້ຍ ພໍໄດ້ກິນນອນມີ. ໂດຍ ໂດຍ. ກິນອັນນີ້ແລ້ວກັບເຂົ້າຫັ້ນລູກ. ໂດຍ. ມັນເວົ້າ. ເອົາ ລົງ ດຽວລົງມາກ່ອນ ຊິຖາມ ບໍ່ຈື່ເຮົາອີກແຫຼະ. ຈື່ແຕ່ໜ້າ ຈື່ແຕ່ໜ້າ. ຊື່ບໍ່ຊູຈື່ເດ້ ຊື່ແຕ່ລະຄົນ. ບ່າວໄລ ອັນນະ ອັນນະ ເອີ ເອີ ບ່າວໄລສະຕູດິໂອ. ເອີ ເອີ ຈື່ກວ່າໝູ່ເບິດ ແມ່ນບ່າວລາວສະຕູດິໂອຫັ້ນ. ບ່າວລາວສະຕູດິໂອເນາະ. ເອີ ຈື່ຄັກຂະໜາດ. ເອີ ເອີ ໄປໃສກໍໄດ້. ເອີ ເອີ ຕັດມາແຕ່ແຂ້ງໜຶ່ງ ບາງເທື່ອພໍຈື່. ເອີ ມານັ່ງນັ້ນ. ນັ່ງ ນັ່ງ ນັ່ງນີ້ກໍໄດ້. ເອົາ ໄດ້ດອກ ບໍ່ນັ່ງ ເອົ້າ ນີ້ແຫຼະ. ເປັນຕາແຊບອີ່ຫຼີເນາະ. ກິນແບບນີ້ແຫຼະແຕ່ລະມື້ ບໍ່ໄດ້ມີຫຍັງ ຫາກິນກໍບໍ່ໄດ້ ຫາມື້ ໄປ ເມື່ອວານມາຊື່ນະ ເບິ່ງ ບ່າວລັດມາວານນີ້ກໍກຳລັງຂຶ້ນມາແຕ່ຫ້ອງນີ້. ເອີ ຫາງົມປາຂອນປາຊິວໄດ້ປະມານກຳໜຶ່ງ. ອ່ະ ສະບາຍດີເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ. ເຈົ້າ ເຈົ້າ ເຈົ້າ. ເປັນຈັ່ງໃດ ຄືຈັ່ງວ່າເບິ່ງໃນຄລິບບ່າວຕູນ ຄືຈັ່ງວ່າ ຫຶ ເມຍປະບໍ່? ຄືແນວນັ້ນແຫຼະ. ຄືແນວນັ້ນແຫຼະ. ປະກັນຄັກແນ່ບໍ່ບັດນີ້? ປະກໍປະແລ້ວ ສີກໃບຢ່າຮ້າງ ເຂົາມາຂໍມັນຄັກແນ່ລະ. ເອີ ມັນຕິດ ມີຄົນມາຂໍ. ເອີ ມັນຕິດ ຜູ້ບ່າວມາຂໍ ມັນຕິດ ແລ້ວບໍ່? ຕິດກັນນີ້ກໍເປັນປີສອງປີແຫຼະ ເຮົາບໍ່ຮູ້ແບບລັບໆລີ້ໆ. ເອີ ມັນຈົນເຖິງຂັ້ນວິກິດແຫຼະ ຈັ່ງວ່າ ແບບມັນຄືຢູ່ໃນຄລິບບ່າວລັດນະ ພໍ່ເວົ້ານີ້. ຕອນແລງເວົ້າຄວາມກັນວັນທີ 5 ເດືອນນີ້ແຫຼະ. ໂດຍ. ເວົ້າກັນຕອນແລງ 4-5 ໂມງກ່ອນ 8-9 ໂມງ 10 ໂມງ ມັນມາເອົາແຫຼະ. ບ່າວເອົາໄປເຮືອນ ເອົານຳ ມື້ເຊົ້າຈັ່ງມາສົ່ງ. ເຂົາພໍແຮງແລ້ວ ບໍ່ຢາກເວົ້າ ເຂົາຂີ່ໃສ່ຫົວໃຈພໍ່ແຕ່ດົນແຫຼະ. ໂອ້ ພໍ່ບໍ່ຮູ້ຊື່ ບໍ່ຮູ້ເນາະ ບັດມັນໜັກມາຈັ່ງຮູ້ບາດດຽວ ຈົນເອົາໄປ ຈົນມາຖ້າເອົາໄປພີ້. ຂະໜາດນັ້ນມັນຈັ່ງຢາກປະ. ໂດຍ ມັນ ໂດຍ ເຖົ້າແກ່ເຂົາຖາມວ່າ ມັນຕາແອະ ຕະກີ້ມາເວົ້າຄວາມຕາແອະ ຕາແອະຖືວ່າບໍ່ມັກເນາະ. ໂດຍ ບໍ່ມັກ ຕາແອະມັນມີເຫດຜົນແນວໃດເຂົາ ມັນກໍບໍ່ຊ່າງຊິເວົ້າ ມັນບໍ່ເວົ້າເລີຍ. ຄັນເວົ້າກໍວ່າຕິດຜູ້ບ່າວ ມັນກໍຊິເປັນບໍ່ນະ. ກໍຢ່າຊິ ແຕ່ວ່າຕອນນີ້ທາງຜູ້ບ່າວມາໄຫວ້ມາຂໍແລ້ວ ຂໍແລ້ວ. ໄປຢູ່ນຳ ຍັງບໍ່ທັນໄປຢູ່ ໄປຢູ່ນຳຜົວ ຫຼືຍັງຢູ່ພີ້ຢູ່? ຍັງຢູ່ພີ້ຢູ່ ຍັງຢູ່ພີ້ຢູ່ເນາະ. ເຂົາຂໍຊື່ ເຂົາບໍ່ທັນເອົາໄປ ເຂົາວ່າຊິເບິ່ງວັນສຸກ ເຂົາວ່າຊິເຮັດຮີດ ເຮັດຮີດກິນໝູກິນຫຍັງ ເອົາໄພ້ມາເຮືອນກ່ອນ ແຕ່ງເດືອນສອງພຸ້ນວ່າຊິແຕ່ງ ຍັງບໍ່ທັນເມືອ ຍັງບໍ່ທັນເຫັນເຮັດຫຍັງ ຍັງຄືເກົ່າຢູ່. ໂດຍ ພໍ່ກໍຂຶ້ນໄປຫັ້ນແຫຼະ ລົງມາແຕ່ຫັ້ນແຫຼະກິນ ໄປຈອບເບິ່ງລູກ. ອໍ ໄປຈອບເບິ່ງລູກ. ເອີ ຫອມແກ້ມລູກລົງມາ ມັນນອນຢູ່ ມັນນອນບໍ່ໄດ້ອຸ້ມຊ້ຳ ອີ່ຕົ້ນມັນ. ແຕ່ວ່າກໍຍັງໄປຫາຢູ່ເນາະ. ໄປຫາແຫຼະ ໄປຫາ ບໍ່ໄດ້ປາກໄດ້ເວົ້າດອກ. ມັນບໍ່ປາກບໍ່ເວົ້າກໍຢ່າ ບໍ່ສົນ. ໂດຍ ແມ່ນຫຍັງເດ້ ເຂົ້າເສື້ອເຮົາມັນບົກມາເຍາະ. ແມ່ນຫຍັງເນາະ ກິນໄປນັ້ນນີ້ແຫຼະ ປັ່ນເຂົ້າກໍສອງສາມຄຳແຕ່ເຊົ້ານີ້ ກິນແນວນີ້ໄປແລ້ວກໍແລ້ວໂລດນັ້ນ. ມາແຕ່ໃສແມ່ງ ໂອ້ ແມງຫຍັງ? ໃຜ? ຈັກແມງໄປຊ່າງນີ້ ບໍ່ຮູ້ຊື່ມັນ ຢາກມັນຖິ້ມໂລດນະ. ຢ່າເພິ່ນນະ ບໍ່ມ່ວນແລ້ວ ພໍ່ນີ້ໂສກເສົ້າງ່ວມເຫງົາແລ້ວ ໂດຍ ຢູ່ຜູ້ດຽວດຽວນີ້. ສົມມຸດວ່າແຕ່ກີ້ຫັ້ນ ເມຍບໍ່ທັນປະຫັ້ນ ພໍ່ບ້ານມາລວມກັນແລ້ວເອີ້ນໃນຄະນະພໍ່ບ້ານ ໃນເຖົ້າແກ່ຫຍັງ ມາລວມກັນແລ້ວ ເວົ້າຄັກແນ່ ລູກຊິຢູ່ເຮືອນຫຼັງໃດ. ໂດຍ ໄປໃຫ້ເຮືອນຫຼັງໃດຮັບຜິດຊອບ. ໂດຍ ໃນເມື່ອຊີວິດອິນຊີ ໃນເມື່ອເຈັບ ເມື່ອລົ້ມ ເມື່ອຕາຍ ໂດຍ ເຮືອນຫຼັງນັ້ນຮັບຜິດຊອບ. ເຮັດແຕ່ກີ້ ດຽວນີ້ບໍ່ມີແລ້ວ. ໂດຍ ເພາະບໍ່ມີເຮືອນຫຼັງໃດຮັບຜິດຊອບດຽວນີ້. ເຈົ້າຫັ້ນບໍ່? ເອີ ຖືວ່າຢູ່ເປັນອິດສະຫຼະ ເພາະວ່າເມຍກໍປະແລ້ວເດ້. ໂດຍ ເຂົາກໍບໍ່ຮັບຜິດຊອບໄປແລ້ວເຮືອນເຂົາ. ນີ້ດິນຕອນນີ້ ນີ້ເຮືອນຫຼັງນີ້ ນີ້ກໍພໍ່ເຖົ້າເມຍຫັ້ນເວົ້າເດືອນ 12 ແລ້ວ ໃຫ້ຍົກໃຫ້ຍ້າຍນີ້. ເອົ້າ ໃຊ່ແຕ່ ເຈົ້າວ່າຊິຂໍນຳ ຂໍແລ້ວບໍ່ໃຫ້ ເຂົາບໍ່ໃຫ້ ບໍ່ໃຫ້. ເອີ ເຂົາຢາກຂາຍ 30 ລ້ານນະ ໃຫ້ພໍ່ເອົາເງິນມາແຕ່ໃສ 30 ລ້ານນີ້ ນ້ອຍໆແບບນີ້ ພໍ່ກໍຍອມແລ້ວ 30 ລ້ານພຸ້ນ. ເດືອນ 12 ນີ້ເພິ່ນໃຫ້ຍົກໃຫ້ຍ້າຍ. ເອີ ເດືອນ 12 ແລ້ວໃຫ້ຫາບ່ອນຢູ່. ກໍຍັງຂະໝັງຢູ່ແຫຼະ ຍັງວ່າຄົ້ນຄວ້າບໍ່ໄດ້ ຍອມແລ້ວ. ໂອ້ ເງິນກໍບໍ່ມີ ເຂົາແບບນີ້ເດ້ ມັນຍາມມັນຊ່ວຍມາ. ໂດຍ ກໍນັ້ນແຫຼະ. ເອີ ຍາມມັນຊ່ວຍ ແລ້ວເຮົາຍັງວ່າທາງພໍ່ຕູ້ວ່າ ອັນໃຫ້ຄືນສິນສອດຄ່າລອງອີ່ຫຍັງນະ ບໍ່ໄດ້ເລີຍ. ບໍ່ໄດ້ບໍ່? ບໍ່ໄດ້ເວົ້າກັນເລີຍ ບໍ່ໄດ້ເວົ້າ. ເອົ້າ ເຈົ້າຄືບໍ່ເວົ້າຊະ ທີ່ ບໍ່ໄດ້ເວົ້າ ທີ່ເຈົ້າເວົ້າວ່າ ເອີ ຄັນເຂົາຄືນບໍ່ໄດ້ແຫຼະ ຂໍດິນຕອນນີ້ນະ. ບໍ່ໄດ້ ກໍບໍ່ໄດ້ ເຂົາບໍ່ໃຫ້ແຫຼະ. ເຂົາເວົ້າກັນຫັ້ນ ໃຜປະໃຜກໍບໍ່ໄດ້ເສຍຫຍັງ. ຍິງປະຊາຍ ຊາຍປະຍິງ. ບໍ່ໄດ້ເສຍເງິນເສຍຄຳໄປສັງ. ໂດຍ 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 ເພາະວ່າພໍ່ເອົາໄປແຕ່ງເງິນ 25 ລ້ານ. ໂດຍ 25 ລ້ານ ເພາະນຳເມຍເກົ່າຜູ້ນີ້ ເມຍເກົ່າຜູ້ນີ້ໃຫ້ຄ່າຫຼັງເຮືອນນີ້ເດ້ ເຮືອນ. ໂດຍ ເຮືອນນີ້ກໍ 65 ລ້ານນະ. ໂດຍ ເຂົາໃຫ້ 20 ລ້ານກໍເອົາ ເພາະວ່າ ໂດຍ ມອບໃຫ້ລູກ ລູກສາວຢູ່. ໂດຍ ຄັນຊິທັບກໍບໍ່ເປັນ ບໍ່ມີແນວເອົາ ທັບກໍມັນເພລະລາຊະມັງ. ໂດຍ ແມ່ນບໍ່? ຄັນແມ່ນເຮືອນຕັ້ງເຮືອນຫຍັງນີ້ ພໍມ້າງເອົາແລ້ວ. ໂດຍ ໄປປຸກບ່ອນໃໝ່. ແມ່ນ ອັນນີ້ຊິທຸບມາກັບ ທຸບບໍ່ໄດ້ ທຸບເສຍຊື່ໆ ດີກວ່າໃຫ້ລູກຊະ. ໂດຍ ເອົາບຸນເອົາບາບຊະ. ໂດຍ ເຂົາໃຫຍ່ມາບາງເທື່ອເຂົາຄິດອີ່ດູສົງສານ ເຂົາກໍເບິ່ງກໍແຍງຫັ້ນນະ. ໂດຍ ເພິ່ນກໍມາຫຼິ້ນນຳຢູ່ແຕ່ວ່າລູກສາວ. ໂອ້ ຄູ່ມື້ ນີ້ແຫຼະບໍ່ໄດ້ມານີ້ ຄູ່ມື້ນອນຫຼິ້ນໂທລະສັບເບິດມື້ເບິດມື້. ແລ້ວບັດນີ້ຊິວາງແຜນຊີວິດແນວໃດບັດນີ້ຕຸ? ກໍຢູ່ນີ້ລອງເບິ່ງກ່ອນ ຢູ່ນຳບ້ານນຳເມືອງນີ້ ຢູ່ນຳການຈັດຕັ້ງລວມ ແຕ່ບໍ່ມີເຮືອນໃດຮັບຜິດຊອບກໍຢ່າ ກໍວ່າຢູ່ນຳການຈັດຕັ້ງ ຂ້ອຍມີຫຍັງຂ້ອຍມາສະເໜີການຈັດຕັ້ງນະ ລອງບ້ານ ພໍ່ບ້ານນັ້ນໂລດ. ໂດຍ ເຈັບເປັນອື່ນອຸ່ນ ຂ້ອຍຊິຫາເອົາເອງ. ສົມມຸດວ່າຂ້ອຍເຈັບ ໂອ້ຍ ຢາກໄປໂຮງໝໍເດ້ ໄຂ້ເດ້ ຂ້ອຍຊິຫາເບິ່ງເຮືອນຫຼັງໃດ ຂ້ອຍພໍຊິເຂົ້າກັນກັບຂ້ອຍແລ້ວ ໃຫ້ເຂົາໄປສົ່ງ ໄດ້ແບບນັ້ນ. ຊິຮັບຜິດຊອບໂດຍກົງແບບແຕ່ກີ້ ຄືເຮືອນພໍ່ເຖົ້າຮັບຜິດຊອບ. ໂດຍ ເຈັບເປັນອື່ນອຸ່ນ ເອົາໄປໂຮງໝໍ ເອົາມາໂຮງໝໍ ຢູກຢາ ຊື້ຢູກຊື້ຢາ ຊິບໍ່ວ່າດອກ. ແລ້ວບໍ່ຢາກ ບໍ່ຄິດຢາກກັບບ້ານກັບ ໂອ້ ບໍ່ກັບ ເມືອງບໍ່ ບໍ່ກັບເລີຍ ບ້ານແຮງອັນຕະລາຍ. ບໍ່ກັບເນາະ ແຮງເສຍປຽບ ມີແຕ່ຊິໄປໜ້າຢ່າງດຽວ. ເອີ ນ້ອງຊາຍເວົ້າພໍແຮງນະ ມັນອ່ານພໍແຮງນະ ພາເມຍນີ້ເມືອບ້ານ ມັນອ່ານແລ້ວ. ໂອ້ຍ ເມຍເຈົ້ານີ້ ນ້ອງເບິ່ງນີ້ ພໍແຮງແລ້ວ ມັນເວົ້າ. ເປຍອີ່ຫຼີ. ພໍແຮງເລື່ອງຜູ້ບ່າວຜູ້ແພ້ວນີ້ນະ ແບບມັນໄວ ມັນວ່ອງໄວນັ້ນແຫຼະ. ເມືອບ້ານ ເມືອໄດ້ ເມືອຮອດສາລະວັນເລີຍ ໂດຍ ເມືອຮອດເຊໂນເລີຍ ພາກັນໄປຫຼິ້ນກັນ ເມຍຜູ້ນີ້ ຄືວ່າແຫຼະ ມັນຕິດແຮງ. ໂດຍ. ໝໍນີ້ກໍພໍ່ກໍໝາຍລູກຫ້າ. ໂອ້ ຜູ້ຕິດນີ້ບໍ່? ເອີ ພໍ່ໝາຍລູກຫ້າຄົນ. ພໍ່ໝາຍລູກຫ້າຄົນເລີຍ. ແຕ່ວ່າມັນຈະໄປມັກແນວໃດ ເຮົາວ່າມັນມີ ຕ້ອງມີອັນໃດອັນໜຶ່ງ ມັນມັກແຮງໝໍນັ້ນກໍໄດ້ ພິຢູ່ ແຊັດຢູ່ ບໍ່ໄດ້ສູ່ມາຫາດອກ ຍາມຢູ່ກັບພໍ່ ມີແຕ່ທາງໂທລະສັບສ່ວນຫຼາຍ ເບິ່ງໜ້າກັນຢູ່ໃນຫັ້ນ ແຊັດກັນຢູ່ໃນຫັ້ນ ເງິນຄຳກໍແພັກມາ ອັນນັ້ນນີ້ນະ. ຄົນຊ່ຳໃດຄົນ? ນ້ອຍໆ ເຕ້ຍໆ ບໍ່? ດຳໆ ຊ່ຳບໍ່? ຊ່ຳມັນຫັ້ນແຫຼະ ນ້ອຍເຕ້ຍຊ່ຳມັນຫັ້ນແຫຼະ ສູງຊ່ຳມັນຫັ້ນແຫຼະ. ປະມານເຮົານີ້ແຫຼະຕິ? ເອີ ໂອ້ຍ ໂຕໃຫຍ່ ໂຕຄິງໃຫຍ່ ຈະເບິ່ງເມຍຂ້ອຍຫັ້ນ ມັນເຕ້ຍຊ່ຳໃດຊ່ຳນັ້ນແຫຼະມັນຫັ້ນ ກໍຊິຫົວພຽງກັນເລີຍ ຄົນນ້ອຍໆນະ ແຕ່ວ່າອາຍຸນີ້ຊິແກ່ແລ້ວ ອາຍຸລູກຫ້າຄົນ. ແຕ່ຄົນມີອາຍຸ ບາງເທື່ອ ບາງເທື່ອ 30 ປາຍ 20 ປາຍ 20 ປາຍ 30 ປາຍແລ້ວ. ຢ່າເຂົາ 30 ປາຍກໍຊ່ຳເຮົານີ້ແຫຼະ. ມົງລຸງນີ້ແຫຼະ ເມຍຕາຍ ເມຍຕາຍ ເກີດລູກ ຜີປອບມາຊ້ຳ ເມຍຕາຍ. ເອີ. ຂ້ອຍວ່າມັນໄປຫັ້ນມັນກໍຊິຕາຍຕໍ່ອີກ. ເອີ. ແນວມັນມັກ ຂ້ອຍວ່າເຈົ້າຢ່ານະ ອ້ອຍ ເຈົ້າ ເຈົ້າຕາຍແລ້ວ ເຈົ້າໄປເອົາມັນນັ້ນນະ ຜີປອບຫຼາຍຢູ່ຫັ້ນນະ ເຮົາວ່າມັນ ບັດເຈົ້າເກີດລູກເກີດເຕົ້າ. ຢູ່ບ້ານໃດຜົວເພິ່ນ? ບ້ານຊ່າງ ບ້ານຊ່າງ ວັງກຸງບໍ ບ້ານຊ່າງ ໜອງກຸງບໍ ຊ່າງ. ໝູ່ຟັງແລ້ວກໍຢ່າ ໝູ່ມັກແລ້ວກໍຢ່າ ຢ່າ ມັນວ່າຕາຍກໍຕາຍ ຂ້ອຍມັກ ແນ່ ສຸດແລ້ວເຈົ້າ ຊິໄປເວົ້າແນວໃດເນາະ ບໍ່ສົນເຮົາກໍ ແລະ ຖືວ່າເຮົາຖືກັນມາຊ່ຳນີ້ເນາະ. ເອີ. ຢູ່ຮ່ວມກັນມາຊ່ຳນີ້. ຄັນເວົ້າໄປທາງ ອັນນ່າ ສາສະໜາແລ້ວມັນແບບນັ້ນ. ເນາະ. ໄສຍະສາດແບບນັ້ນ ໂດຍ ຖືກັນມາຊ່ຳນີ້. ໂດຍ. ຄັນເວົ້າເລື່ອງວິທະຍາສາດນີ້ບໍ່ແມ່ນ. ໂດຍ. ຄົນມັນມີ ມັນຫຼິ້ນ ມັນກິນ ມັນມັກຜູ້ອື່ນ ຕິດຜູ້ອື່ນ ໂດຍ ມັນຢາກປະຜູ້ເກົ່ານະ ໂດຍ ຢາກປ່ຽນອາຫານ ປ່ຽນເລີຍເນາະ ເລື່ອງວິທະຍາສາດນີ້ ມີເງິນ ກິນເງິນ ປາກລຸ່ມປາກເທິງຂ້ອຍອີ່ມ ມັນແນວນັ້ນແຫຼະ ແມ່ຍິງແຫຼະ. ແລະບັດນີ້ມັນ ເຮົາບໍ່ມີທາງໃດຮອງຮັບ ແລະທາງບ້ານນີ້ເພິ່ນຊິໃຫ້ຢູ່ຢູ່ບໍ່? ໃຫ້ຢູ່ ໃຫ້ຢູ່ ໃຫ້ຢູ່ເນາະ. ເຂົາກໍຢາກຖາມ ເຂົາກໍຢາກໃຫ້ມີຜູ້ຮັບຜິດຊອບ ແລ້ວຂ້ອຍວ່າບໍ່ ບໍ່. ສົມມຸດວ່າ ສົມມຸດບໍ່ມີຜູ້ຮັບຜິດຊອບ ແລ້ວເຈົ້າມີໝ່ອງຢູ່ ໝ່ອງພັກໝ່ອງເຊົາແຫຼະ ມີໝ່ອງຢູ່ໝ່ອງພັກໝ່ອງເຊົາແຫຼະ ອັນ ເຈົ້າສາມາດເຮັດໃບສຳມະໂນອີ່ຫຍັງຂຶ້ນ ເຮັດ ດຽວນີ້ກໍເຮັດໃບສຳມະໂນຄົວກໍໄດ້ດຽວນີ້ ເຈົ້າ ແຕ່ວ່າອັນ ເຮົາວ່າບໍ່ມີ ເມຍບໍ່ມີນີ້ ເຂົາຊິເຮັດໃຫ້ບໍ່ຕຳຫຼວດ? ສຳມະໂນຄົວອັນຂຶ້ນກັບບ້ານຢູ່ນີ້ ເຂົາຮັບຮອງເອົາແລ້ວ ເຂົາຢັ້ງຢືນແລ້ວ ເປັນຄົນບ້ານຫົວຍືງແລ້ວດຽວນີ້ ເຈົ້າຫັ້ນນະ ເອີ ບໍ່ຕ້ອງເປັນຫ່ວງເລື່ອງນັ້ນ ຫາມື້ ໂດຍ ເວັ້ນໄວ້ແຕ່ວ່າເຮົາຢາກອອກຈາກນີ້ ເຮົາກໍຕ້ອງໄປລົມນຳເຂົາ ນຳພໍ່ບ້ານ ໂດຍ ເອົາ ຍົກຍ້າຍອອກ ໄປຢູ່ບ່ອນໃດ ເຈົ້າໄປຢູ່ ເຂົາຂຽນໃບນຳສົ່ງອີກ ນີ້ນະ ເຂົາຢັ້ງຢືນນັ້ນນະ ເຂົາເຮັດໃຫ້ ເຈົ້າຄືຊິແລ່ນເປັນຢູ່ດອກສຳມະໂນເນາະ ໂອ້ຍ ກໍເປັນເລີຍ ໄປຫາຕຳຫຼວດນີ້ແຫຼະ ລາວ ບ່ອນເຮັດ ໄປເທື່ອໜຶ່ງແລ້ວ ມັນບໍ່ທັນອອກ ຂ້ອຍໄປກັບເມຍເກົ່າຂ້ອຍ ລາວເປັນທະຫານ ລາວເປັນເບິດຢູ່ດອກພີ່ນ້ອງເອີຍ ບໍ່ຢ້ານເລື່ອງການຈັດຕັ້ງ ເລື່ອງໄອ້ແບບນີ້ນີ້ລາວເຮັດໄດ້ຢູ່ດອກເນາະ ໄດ້ ແພງບໍ່ຕຸ? ແພງໄດ໋ ເທົ່າໃດ ປະມານເທົ່າໃດ? 500,000 ເດ້ເຂົາວ່າ 500,000 600,000 500,000 600,000 500,000 600,000 ກໍຖືກແລ້ວ ແຕ່ວ່າເຮັດໄດ້ກໍຕ້ອງມີຄົນຮອງຮັບເນາະ ນີ້ແຫຼະ ພໍ່ບ້ານເຮົານີ້ແຫຼະ ມີບ້ານນີ້ແຫຼະ ບ້ານໃດຮອງຮັບເຈົ້າ ຄົນຮອງຮັບ ຄົນມີລາຍເຊັນລາຍຫຍັງຂ້າງໃນ ກໍຄື ເຮົາກໍໃຫ້ພໍ່ບ້ານເຮົານີ້ແຫຼະເຊັນນະ ຍາກຊັ້ງ ອັນໃບອັນນັ້ນ ເຂົາເຮັດພໍແຮງລະໃບຮອງຮັບ ໃບຮັບປະກັນ ໃບນຳສົ່ງ ນຳສົ່ງຂອງກະຊວງກໍມີແຫຼະ ສົ່ງມາເຊໂປນນີ້ ແຕ່ກີ້ກິນເງິນຢູ່ເຊໂນພຸ້ນ ກິນເງິນກະຊວງຢູ່ພຸ້ນ ມັນບໍ່ໄດ້ຄືແບບປະຊາຊົນເດ້ເນາະ ດຽວນີ້ເຂົາໂອນມາພີ້ ໂອນມາໃສ່ທະນາຄານກະສິກຳເມືອງເຊໂປນ ຢູ່ເມືອງເຊໂປນພີ້ແຫຼະດຽວນີ້ ຄັນສົມມຸດວ່າ ຄືໄອ້ປະຊາຊົນເຮົາເຈົ້າຂ້ອຍນີ້ ຕ້ອງເຮັດໃບຍົກຍ້າຍ ແນວມັນແຫຼະ ເຮັດໃບຍົກຍ້າຍອີ່ຫຍັງມາ ມີຜູ້ເຊັນຮອງຮັບ ແລ້ວກໍໄປເຊັນໃນບ້ານອີກເນາະ ແມ່ນ ຄືເຈົ້ານີ້ຄືໃນບ້ານເຊັນເຂົ້າ ໃນບ້ານເຊັນແລ້ວ ແລ້ວເນາະ ກະຊວງ ກະຊວງເປັນຜູ້ຢັ້ງຢືນ ທະຫານ ຂຶ້ນກັບທະຫານແຂວງເຊໂປນນີ້ ໂອ້ ຊິຮູ້ ເພາະວ່າ ລວມລຽມມັນຫຍັງ ເຂົາກໍເອີ້ນໄປລວມໄປ ເພາະວ່າທາງພໍ່ຕູ້ລາວນີ້ເປັນຄົນຂອງລັດເນາະ ຂອງຄົນພັກຄົນລັດ ເພິ່ນບໍ່ຖິ້ມດອກ ສົມມຸດວ່າເຈົ້າບໍ່ມີໝ່ອງຢູ່ໝ່ອງພັກໝ່ອງເຊົາແລ້ວ ໄປຂໍໝ່ອງພັກໝ່ອງເຊົາຢູ່ແຖວໆນັ້ນກໍໄດ້ບໍ່? ຈັ່ງວ່າໂຕນີ້ເລື່ອງ ແບບວ່າ ໝ່ອງພັກໝ່ອງເຊົານີ້ມັນຍາກໆແຫຼະ ຍາກ ຕ້ອງຊອກໂດຍຕົນເອງ ຫາພົວພັນປະຊາຊົນໂດຍຕົນເອງ. ຢ້ານວ່າເຮົາແບບວ່າຂໍຄວາມຊ່ວຍເຫຼືອໄປ ເຮົາບໍ່ມີໝ່ອງພັກໝ່ອງເຊົາແລ້ວ ແລະເພິ່ນຊອກຫາໝ່ອງຢູ່ໝ່ອງຫຍັງ ກໍເວົ້າບໍ່ໄດ້ ກໍເວົ້າບໍ່ໄດ້ ຄັນເຮັດເຖິງຂະໜາດນັ້ນກໍບໍ່ເຊື່ອໄດ້. ມັນຊອກບໍ່ອອກ ບອກບໍ່ຖືກ ກໍເດ້ ໄປທາງໃດກໍບໍ່ລອດແຫຼະນະ ກໍຄືຊິໄດ້ຢູ່ດອກເນາະ. ໄດ້ ເພິ່ນກໍຊອກໃຫ້ ຊອກໃຫ້ພໍດີໄອ້ຕັ້ງອີ່ຫຍັງຢູ່ນີ້ນະ. ມີບ່ອນຢູ່ແລ້ວ ບາງເທື່ອຢູ່ໃສ ດິນ ບາງເທື່ອມັນມີດິນພັກດິນລັດ ເຂົາກໍປັນໃຫ້ ຄືຢູ່ເຊໂນ. ດິນລັດດິນຫຍັງ ຢູ່ເຊໂນກໍແຖວເດີ່ນບິນເດີ່ນບໍ່ ເຂົາປັນເປັນລັອກ ເປັນລັອກ ເປັນລັອກໃຫ້ຄອບຄົວນາຍທະຫານ. ໂດຍ ນາຍທະຫານ. ເຈົ້າກໍໄດ້ບໍ່? ໄດ້ແຫຼະ. ອໍ ກໍມອບໃຫ້ເມຍຜູ້ນັ້ນ ໃຫ້ລູກໃຫ້ເມຍ. ອໍ ມອບໃຫ້ເມຍ. ເມຍປະເມຍ ລູກກໍສອງຄົນສາມຄົນ ຢູ່ນຳເມຍ ກໍໃຫ້ເຂົາ. ເຮືອນກໍມີດິນຕອນນັ້ນ. ແຕ່ຄືຄວາມໝາຍຕອນນີ້ເຈົ້າມາກິນເງິນອັນນີ້ແຫຼະ ມັນຊິໄດ້ຢູ່ບໍ່ບັດນີ້? ບໍ່ໄດ້ແລ້ວ ກັບເຊໂນກໍບໍ່ໄດ້ແລ້ວ ເທົ່ານັ້ນ ເທົ່າກັບປັນແລ້ວອັນໃດ. ບໍ່ ອັນແບບຄືຢູ່ແຖວນີ້ຫັ້ນນະ ເຈົ້າບໍ່ໄດ້ຮັບໃຊ້ແຫຼະເນາະ ແບບວ່າເຈົ້າກິນເງິນອັນນີ້. ບໍ່ໄດ້ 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 ບໍ່ໄດ້. ຖືວ່າເຮົາເປັນເຂົ້າບຳນານແລ້ວ ຖືວ່າຈະເປັນປະຊາຊົນແລ້ວ. ໂດຍ ຂຶ້ນກັບການຈັດຕັ້ງປະຊາຊົນ. ອໍ ຈະຢູ່ເມືອງໃດ ຂຶ້ນກັບເມືອງໃດ. ໂດຍ. ມີແຕ່ສົມມຸດເຮົາວ່າແລ່ນແບບນັ້ນນີ້ ເມືອງເພິ່ນກໍຊິມອບໃຫ້ບ້ານ ບ່ອນບ້ານຢູ່ໃຫ້ຄົ້ນຄວ້າແນວນັ້ນແຫຼະ. ຄັນມີກໍມີຢູ່ໄດ້ ຄັນບໍ່ມີກໍ. ໂອ້ ສະແດງວ່າຕອນນີ້ມີແຕ່ເພິ່ນໃຫ້ຢູ່ແຕ່ຮອດເດືອນ ຮອດເດືອນ 12 ຈັ່ງໜ້ອຍນີ້ 12 ແລ້ວ ໝົດປີນີ້ນະ ຄັນຊິເວົ້າ ໝົດປີນີ້. ເພິ່ນໃຫ້ຍົກຍ້າຍໜີ. ໃຫ້ຫາບ່ອນຢູ່ ຫາໝ່ອງຢູ່. ສົມມຸດວ່າບໍ່ມີໝ່ອງຢູ່ກໍຂໍຢູ່ຕໍ່. ບໍ່ມີໝ່ອງຢູ່ ເຮົາກໍຂໍເບິ່ງຕະກ່ອນ ຂໍນຳເພິ່ນກ່ອນ. ເພິ່ນວ່າໄດ້ຢູ່ບໍ່? ຂໍຕໍ່ຊ່ຳຄົ້ນຄວ້າ ຈັ່ງແລ້ວບໍ່ທັນຂໍເດ້ ຮອດພຸ້ນແລ້ວ ຮອດຕອນເດືອນ 12 ພຸ້ນແຫຼະ. ພຸ້ນນະຕິ. ດິນແນວເຈາະນີ້ບໍ່ ເພິ່ນຢາກໄດ້ 30 ລ້ານ. ນີ້ແຫຼະ ນີ້ ນີ້ເດ້ ຮອດຂອບເຂດປູກໄມ້ວິກເດ້ ຮອດກົກບົກຫັ້ນ. ອໍ ກົກບົກກ່ຽວໄວ້ນີ້ແຫຼະ 30 ລ້ານ. ມີເງິນນີ້ ທາງນີ້ກໍຮອດກົກວິກນີ້ ປູກໃສ່. ກ່ຽວລົງກົກບົກພຸ້ນເນາະ. ກ່ຽວມານີ້ ຂອບເຂດບໍ່ໄດ້ປູກກົກວິກຂຶ້ນມານີ້ນະ. ອໍ ປູກກົກວິກອອກມາເດ້ນີ້. ຈັກ 10 ປາຍຍັງໄຄຢູ່ເດ້ເນາະຕູ້ເນາະ. ໂອ້ 10 ປາຍກໍບາງເທື່ອບືນໃຊ້ ຫາຢືມໃຊ້ແລ້ວ. ໂດຍ. ເຈົ້າໄດ້ລອງເວົ້າກັບເພິ່ນຢູ່ບໍ່ ປະມານ 10 ປາຍ? ບໍ່ທັນເວົ້ານະ. ເພາະວ່າເຮົາບໍ່ມີເນາະ. ຈົນເຂົາຊິໄລ່ພຸ້ນນະ ຈັ່ງຄ່ອຍຂະມັງມາ ຈັ່ງຄ່ອຍຕໍ່ ຄ່ອຍເວົ້າ ຄ່ອຍລົມ. ໂອ້ ກັບມາຮອບນີ້ເພາະວ່າ ຫຍຸ້ງແລ້ວ. ເປັນແນວນີ້ເນາະຕູ້ເນາະ. ເປັນໄປແລ້ວ. ລົດຊິຂີ່ກໍບໍ່ມີແລ້ວ ຄືພໍ່ນີ້ໄປຕະຫຼາດກໍຍ່າງແປັກໆລັດ. ເມື່ອຍບໍ່ໄດ້ກໍພັກບ່ອນນັ້ນ. ຈັ່ງໃດກໍສູ້ໆແຫຼະ ເຮັດແນວໃດຊະ. ມັນເປັນແລ້ວເດ້. ມັນເປັນແລ້ວເດ້ ເກີດຂຶ້ນນະ ຫາໃໝ່. ຫາໃໝ່. ຄິດວ່າຊິຍັງຊິເອົາຕໍ່ຢູ່? ເອົາແລ້ວ ບໍ່ເອົາບໍ່ໄດ້ແລ້ວ ຍັງເອົາ. ໂອ້ ເອົາເນາະ. ເອົາ ຍັງຫາເງິນຫາຄຳກ່ອນດຽວນີ້. ເຮັດຮີດເຮັດຄອງ. ໂດຍ. ກໍບໍ່ໝາຍວ່າແຕ່ງອອກແຕ່ງງານ ແຕ່ງອອກແຕ່ງງານໃຫຍ່ແທ້ກໍບໍ່ເອົາ ສົມມຸດວ່າເຂົາແນວນັ້ນ. ໂດຍ. ຫາຊອກຜູ້ເຮັດຮີດເຮັດຄອງ ແຈ້ງບ້ານແຈ້ງເມືອງທຳມະດາຫັ້ນ. ມີຢູ່ບໍ່ ແບບວ່າເລັງໆໄວ້ນຳບ້ານນຳເມືອງຕອນນີ້? ບໍ່ທັນມີດອກ. ບໍ່ທັນມີເນາະ. ພໍ່ບໍ່ທັນເວົ້າເດີນີ້ ເພາະວ່າບໍ່ມີເງິນນະ ມັນໝົດປີນີ້ກ່ອນ ປີຊ່ວຍນີ້. ໂດຍ. ປີນີ້ບໍ່ເຮັດຫຍັງ ບໍ່ເອົາລູກເອົາເມຍປີນີ້. ປີຊ່ວຍເນາະ. ປີຊ່ວຍລະປີ 2006 2007 ອອກມາຈັ່ງວ່າຄົ້ນຄວ້າ. ຊິຢູ່ໃສກໍຢູ່ ປີ 2006 ຊິໄປໃສກໍໄປ. ຊ່ວຍເນາະ. ປີຊ່ວຍລະ ປີຊ່ວຍຂອງພໍ່ເດ້. ບໍ່ແມ່ນໝົດທຸກຄົນເດ້. ຈັກແຫຼະ ເຮົາກໍຈະ ອີ່ຫຼີເດ້. ປີນີ້ກໍຫາເງິນຫາຄຳກໍ ໂອ້ ຜືດອີ່ຫຼີພີ່ນ້ອງ. ຄື ຍອມຮັບຢູ່. ຄຳຂວັນພໍ່ນີ້ ຄີກຢູ່ຄູໄປ. ອໍ ນີ້ແຫຼະ ຈັງຫວະນັ້ນ ປີຄີກນີ້ ອັນນີ້ປີຄູເນາະ 2026 ເນາະ. ໂດຍ. ແຕ່ໃນ 2027 ມັນເປັນປີຄີກນີ້ ຢູ່ເຮັດຫຍັງກໍໝັ້ນຄົງ. ອໍ ແບບນັ້ນແຫຼະ ຄີກຢູ່ຄູໄປ. ໂດຍ. ເອົາລູກເອົາເມຍກໍມັນຈະໝັ້ນຈະຄົງນຳກັນຕໍ່ກັນ ຫາເງິນຫາຄຳ ອັນນີ້ນັ້ນແຫຼະ. ຄີກຢູ່ຄູ່ໄປເນາະ. ຄີກຢູ່ ຢູ່ຖືວ່າເງິນຄຳມັນໄຫຼເຂົ້າ ມັນຢູ່ນຳເຮົານີ້. ໂດຍ. ຜົວເມຍກໍຢູ່ນຳກັນນີ້ ຄີກ. ໂດຍ. ປີຄີກຢູ່. ຄູ່ນີ້ໄປ ຄູ່ຢາກປະກັນນີ້ນັ້ນ. ໂດຍ. ນັ້ນແຫຼະ ຄຳຂວັນພໍ່ນັ້ນແຫຼະ ຕາມຄຳໂບລານວ່າ. ໂດຍ ໂດຍ. ກໍຖືກແດ່ຜິດແດ່ຫັ້ນແຫຼະ. ໂດຍ. ບໍ່ແມ່ນຄວາມຈິງດອກ. ບາງສິ່ງກໍຖືກເນາະ. ບາງສິ່ງກໍຖືກ. ໂຕນີ້ມັນເອີ້ນວ່າຄວາມເວົ້າທາງໄສຍະສາດ. ເຊື່ອແດ່ບໍ່ເຊື່ອແດ່ ບໍ່ເຊື່ອກໍຢ່າລົບຫຼູ່ ຕອນນັ້ນແຫຼະພໍ່. ເມຍນີ້ຄື ເອົາຜົວໄປແລ້ວຮຽບຮ້ອຍຕອນນີ້ເນາະ. ຂໍເລີຍເດ້. ຂໍກໍຊ່ຳເອົາແລ້ວເນາະ. ຕັ້ງແຕ່ບໍ່ທັນໄດ້ແຈ້ງຊິໄປຢູ່ນຳຜົວ ຍົກຍ້າຍໄປຫັ້ນ. ເຂົາບໍ່ທັນໃຫ້ໄປ ຂໍຊື່ໆ. ຄັນເຈົ້າຢາກໄປຢູ່ນຳລູກນຳຜົວກ່ອນ ກ່ອນແຕ່ງ ຖືວ່າເຈົ້າແຈ້ງບ້ານແຈ້ງເມືອງ ບັດນີ້ຈະໄດ້ກິນໝູອີກເດ້. ໂອ້ ນີ້ໄດ້ ໄປໄດ້. ໂອ້ ຍາກເນາະ. ມີລູກ ເຈົ້າມີລູກມີເຕົ້າໄດ້. ດຽວນີ້ເຈົ້າມີລູກກ່ອນແຕ່ງນີ້ ເຂົາກິນຄວາຍກິນງົວໄດ້. ແນວນັ້ນໄດ້ບາດນີ້. ບໍ່ຄືກັນ ຮີດທໍ່ສາຍລາ ຄັນນາທໍ່ຫົວຊ້າງ. ໂດຍ. ຮີດທໍ່ສາຍລານີ້ຂ້າມບໍ່ໄດ້ ຄັນນາທໍ່ຫົວຊ້າງຂ້າມໄດ້. ໃຫຍ່ຂ້າມໄດ້ ແຕ່ໂຕນ້ອຍນີ້ຍັງຂ້າມບໍ່ໄດ້. ມັນເປັນຮີດ ເພາະມັນເປັນຮີດຄອງປະເພນີ ເຈົ້າຈະຂ້າມໄດ້ບໍ່? ຊິໄປຮ້ອງພໍ່ເຖົ້າ ຮ້ອງສ່ຽວ ຮ້ອງໄດ້ບໍ່? ເວົ້າເລື່ອງຮີດແນ່. ບໍ່ໄດ້ເດ້. ແນ່ ເຂົາບໍ່ກິນງົວກິນຄວາຍເຈົ້າກໍໄດ້ເດ້. ໂດຍ. ສະນັ້ນສຳຄັນເດ້. ເອົາ ກໍຫາໃໝ່ ຕູ້ເອີຍ. ຫາໃໝ່. ນີ້ກັບໄປຜູ້ເກົ່າ ກໍມັນຊິແບບເກົ່າຫັ້ນລະ. ເອີ ຄັນເອົາກໍຊິຍັງແບບເກົ່າ ຜູ້ນີ້ຄົນມັກຫຼິ້ນມັກກິນ. ຄົນໜ້າເງິນໜ້າຄຳກັນຊິເວົ້າ. ໂດຍ. ເປັນຈັ່ງໃດ ເຈົ້າກໍຄືວ່າດູແລດີ ລ້ຽງດີຢູ່. ໂອ້ຍ ສຸດກໍພໍ ສຸດກໍພໍ ເມຍແຕ່ລະຄົນສຸດກໍພໍເບິດ. ບໍ່ໄດ້ຮ້າຍໄດ້ດ່າ ຂອງກິນຂອງຢູ່ບໍ່ໃຫ້ອຶດໃຫ້ຢາກດອກ. ບໍ່ໄດ້ຢູ່ຊອກຫາ. ເງິນຄຳກໍພໍໄດ້ຊອກຫາ. ໂດຍ. ບໍ່ມີກໍອອກແຮງງານ. ຮັບຈ້າງຮັບເລວພໍເຮັດເບິດ. ໂດຍ. ເສຍຫຍ້າເສຍຍຸງຄູ່ມື້ນີ້ ບໍ່ມີກໍໄປໄດ້. ມື້ໜຶ່ງອັນແສນປາຍ ພໍໄປແສນຊາວແສນອັນນີ້. ເສຍຫຍ້າເຂົາ ເອີຍ ໃຜຊິໄປເສຍຫຍ້າໃຫ້ເຮົານີ້ ມື້ໜຶ່ງແສນຊາວແສນອັນນັ້ນ ໄປໄດ້ພໍໄດ້. ຢູ່ລ້າໄດ້. ໂດຍ. ກິນເຂົ້າຕົວເອງກໍ ປັ້ນເຂົ້າໃສ່ຖົງໄປແລ້ວລະ ແຈ່ວຕຳປົກໆ. ຍາກຊັ້ນ. ນີ້ແຫຼະ ມັນເວົ້າ ອັນເຮົາຊິຄິດໄປອີກມຸມກະຮັກຕ່າງໄວເນາະຕູ້ເນາະ. ບາງ ເອີ ໂຕນີ້ ບາງເທື່ອກະເພິ່ນ ບໍ່ນັ້ນດອກ. ຮະ? ບໍ່ກ່ຽວ ບໍ່ກ່ຽວ. ບໍ່ກ່ຽວບໍ່? ເຈົ້າເບິ່ງຫຼາຍຄົນ ສ່ວນຫຼາຍເຂົາກໍຢູ່ນຳກັນຈົນເຖົ້າຈົນແກ່. ຫຼາຍຄົນ ກະອຶດ ກະຄືຄວາມໝາຍນະ ແບບວ່າ ຂຶ້ນກັບຄົນ. ເອີ ໂຕນັ້ນ ໂຕນັ້ນກໍມີສ່ວນ. ແຕ່ວ່າຂຶ້ນກັບຄົນແດ່ ຈຸດໜັກຂຶ້ນກັບຄົນນີ້ແຫຼະ. ບາງເທື່ອກໍອາດຈະກ່ຽວຢູ່ໃດ ແບບຮັກຕ່າງໄວແຫຼະ ເດັກນ້ອຍກຳລັງຂຶ້ນ ກຳລັງຢາກຫຼິ້ນຢາກທ່ຽວຫັ້ນນະ ແບບວ່າໄປພໍ້ໝູ່ພໍ້ຄູ່ແຫຼະ. ເອີ ໝູ່ເວົ້າ ໝູ່ສັບ ໝູ່ຊໍ ມັນມ່ວນເດ້ ມັນມ່ວນ ຢາກໄປ ຢາກໄປ ມາເພິ່ນວ່າ ພຸ້ນແຫຼະ ບັດພໍ້ຕົວຈິງພຸ້ນແຫຼະ ຈັ່ງກໍໂອຍຄືນຫຼັງ. ໂດຍ. ບ້ານເມືອງເຂົາກໍເວົ້າແຊວໆ ຄືມື້ນີ້ ເອີ ສາວອ້ອຍບໍ່ຮູ້ຈັກທຸກຈັກຫຍັງ. ຢາກລຳບາກ ຢາກທຸກຢາກຍາກ. ເຂົາເວົ້າມັນໄດ້ ເຂົາອັນຕິມັນ. ຢູ່ກິນ ຢ່າແລ້ວ ເຮັດແນວໃດຊັ້ນລະ ລາວບໍ່ມັກ. ໃຈຂອງມັນ. ຜົວຕີຄູ່ມື້ກໍພໍໃຈຢູ່. ໂດຍ. ແນວນັ້ນ ຄວາມມັກເດ້. ເອີ ເຈົ້າຊິແພງປານໃດລະ ກິນຊີ້ນກິນໄຂ່ຄູ່ມື້ ມັນກໍບໍ່ຢູ່ ມັນກໍບໍ່ມັກ. ໂດຍ. ແນວນັ້ນເດ້ຄົນ. ບໍ່ຕິເຂົາດອກ. ຢ່າມັນ ແຕ່ວ່າເບິ່ງກັນໄປ. ໂດຍ. ເພາະວ່າເຮົາຄົນບ້ານດຽວກັນ. ເຂົາກໍຊິຊ່ຳໃດ ເຮົາກໍຊິຊ່ຳໃດເທົ່ານັ້ນ. ເຈົ້າກໍຍັງແບບວ່າສົ່ງເຂົ້າສົ່ງນ້ຳຄືເກົ່າບໍ່? ສົ່ງໃສ? ແບບວ່າຊື້ເຂົ້າຊື້ຫຍັງໄປ? ບໍ່ແລ້ວ ໂອ້ຍ ເລີກລາໝົດແລ້ວ. ຢ້ານວ່າ ຢ້ານວ່າ ບໍ່ມີ ຢ້ານວ່າຍັງໄອ້ນັ້ນຢູ່ ແຕ່ເຂົ້າແຕ່ນ້ຳແຕ່ເງິນແຕ່ຄຳບໍ່ມີແລ້ວ. ຢຸດຈຶກໝົດ. ຢຸດເບິດບັດນີ້ເນາະ. ຢ້ານວ່າຍັງ ບໍ່ໄດ້ເປັນຜົວເປັນເມຍກັນແຫຼະ ແຕ່ລູກຂ້ອຍກໍຍັງບໍ່ໄດ້ຊື້ນົມຊື້ຫຍັງສົ່ງນະ. ມັນເບິດແລ້ວເນາະ. ມັນກໍວ່າເຈົ້າມີຜູ້ຮັບຮອງແລ້ວ ກໍຕ້ອງ ເຈົ້າມີປັນຍາແຫຼະ ໃຫ້ຜົວໃໝ່ເຈົ້າ ໃຫ້ແຟນໃໝ່ເຈົ້າຊື້ຫາ. ເຂົາກໍບໍ່ຖາມດອກ. ແລະອີກຢ່າງກໍຄິດອີກມຸມໜຶ່ງກໍ ຜູ້ນີ້ກໍຈັກຊິແມ່ນຫຼືບໍ່ວະ. ແນ່ ເອົ້າ ຊາຈະເວົ້າວ່າ ເຂົາຫຼິ້ນກັນແຕ່ດົນນະ. ຜູ້ນີ້ກໍ 50 50 ຫັ້ນແຫຼະ. ບໍ່ຍືນດອກ ເອົາກັນກໍຫາມື້ຂ້ອຍເບິ່ງ. ບໍ່ ອັນລູກຫັ້ນນະ ຄິດວ່າເປັນລູກເຈົ້າຂອງຢູ່ບໍ່ຕຸ? ລູກນີ້ກໍ ຫ້ອຍ ກໍເວົ້າບໍ່ໄດ້ແຫຼະ ໂຕນີ້ກໍ ຄັນບໍ່ກວດເລືອດຕົວຈິງ. ກໍ ເພາະວ່ານອນນຳເຮົາແຕ່ລະຄືນ ຄູ່ຄືນ ຄູ່ຄືນນອນນຳເຮົາ ແລ້ວກໍໄປຫຼິ້ນຜູ້ອື່ນກໍ ບາງເທື່ອມີນຳເຮົາກໍມີ ມີນຳເຂົາກໍມີ ກໍປົນກັນຢູ່ຫັ້ນແຫຼະ. ປົນກັນຢູ່ຫັ້ນແຫຼະ. ກໍຢ່າມັນດອກ ເອີ ເພາະວ່າເກີດນຳເຮົາ ເຮົາເປັນຜູ້ຄ້ຳກຳເດ້. ໂດຍ ເຮົາກໍວ່າລູກເຮົາ ລູກເຮົາເນາະ. ໃຜຊິລັກກໍຢ່າ. ເອີ ກໍບໍ່ກ່ຽວເນາະ ບໍ່ກ່ຽວເນາະ ບໍ່ກ່ຽວເນາະ ບໍ່ກ່ຽວກັນໄດ໋. ກ່ຽວກັນໄດ໋ ເປັນລູກເຮົາຢູ່ແລ້ວ. ລູກເຮົາເນາະ. ແຕ່ວ່າຍາມເຮົາມີເຮົາຈະເຍີນເນາະ ຍາມບໍ່ມີກໍຢູ່ນຳຕູ້ເນາະ. ໄປໂຮງໝໍເຈັບທ້ອງເຈັບໄສ້ ພໍ່ເປັນຜູ້ບໍລິຫານໝົດ. ຊັກຢູກຊັກຢາ ເຝົ້າ ມັນເຈັບເທື່ອໜຶ່ງ ມັນເປັນອັນນັ້ນໄຂ້ເທື່ອໜຶ່ງຫັ້ນ ເຝົ້າສະໂລມໝົດຄືນ ພໍ່ນີ້ບໍ່ໄດ້ນອນຈັກຢິບ. ມັນຊິມີແພດຢູ່ໃສໃນບ້ານນີ້? ໂດຍ. ມີແຕ່ຄົນຮອງພໍ່ບ້ານລາວສົ່ງສະໂລມເປັນ ໄປສົ່ງໃຫ້ ມີແຕ່ພໍ່ເຝົ້າ ພໍ່ປົດ. ພວກມັນໃສ່ແຕ່ລູກຕໍ່ເມຍ. ຢ່າແລ້ວ ເຮັດແນວໃດຊະ? ເຫື່ອໄຫຼຂີ້ໄຄຍ້ອຍ ພໍ່ກໍອັນເຊັດກະແຕ້ມ. ແຕ່ວ່າເຂົາກໍມາຂີ້ໃສ່ຫົວໃຈພໍ່ແບບນີ້ກໍຢ່າ. ທັງຜູ້ຍິງຜູ້ຊາຍມາຂີ້ໃສ່ຫົວໃຈ. ໂດຍ ເຈັບໃຈຂະໜາດຫຍັງວະ. ແຕ່ກໍອົດເອົາ ແຕ່ທາງຜູ້ຊາຍເຂົາບໍ່ຮູ້ວ່າຊະວ່າມີ ເຂົາຮູ້ແຫຼະ ເຂົາຮູ້ແຫຼະ ແຕ່ມັນຜີມັນມັກນີ້ນະ. ຕ່າງຄົນຕ່າງຮູ້ນະເນາະ. ຕອນພໍ່ບໍ່ຢູ່ ຕອນເອົາກັນແລ້ວຫັ້ນ ບໍ່ທັນເອົາກັນຕອນນັ້ນ ຈົດປະຫວັດຫັ້ນ ມັນມາຫຼິ້ນຢູ່ເຮືອນ ມັນມາຫຼິ້ນຢູ່ເຮືອນເມຍພໍ່ ເຮືອນອ້ອຍ ແມ່ເຖົ້າຈົນໄລ່ໜີ. ລູກຢ່າມາໄດ໋ ລູກຢ່າມາຫຼິ້ນ ມັນມີຜົວມີຫຍັງແລ້ວໄດ໋. ຈຳມີຜົວແລ້ວ ຈົດປະຫວັດບໍ່ທັນແຕ່ງຕອນ. ມັນຍັງຊູຊີ ບັກນີ້ມັນມັກ. ພໍ່ກໍໝ້າຍ ລູກຫ້າຄົນ ເມຍຕາຍ. ຄົນນ້ອຍໆ ເຕ້ຍໆ ດຳໆ. ເຕ້ຍຊ່ຳມັນຫັ້ນແຫຼະ. ອາຍຸປະມານ 30 ປາຍ 20 ປາຍ 30 ປາຍ ຄືພໍ່ວ່າຫັ້ນແຫຼະ. ເອົ້າ ກໍບໍ່ຕ້ອງຄິດຫຍັງຫຼາຍເດີຕູ້ເດີ ປ່ອຍວາງເນາະ. ເຮັດຈັ່ງໃດຊະ? ຈຳເປັນເລີຍ ຈຳເປັນແຫຼະ. ຈະຊິອຸ້ມແນວໃດ? ສົມມຸດວ່າໄທບ້ານໄທເມືອງກໍ ພໍ່ບ້ານຖາມກໍວ່າ ຕາແອະ ເຂົາຕາແອະ ເຮົາກໍຕາແອະຄືກັນແຫຼະ. ຄັນສົມມຸດວ່າເຮົາຍັງບໍ່ຕາແອະ ກໍເຂົາກໍບໍ່ຕ້ອງການເຮົາແຫຼະ. ໝູ່ບໍ່ມັກກໍຈະໄປຊູຊີ. ມັນບໍ່ຄືທາງ ບໍ່ຄືຮີດຄອງທາງລາວເນາະ. ເອີ ບໍ່ຄືລາວລຸ່ມເຮົາໃດ ບໍ່ຄືທາງລາວລຸ່ມເຮົາ. ຄັນລາວລຸ່ມເຮົານີ້ ຄັນຝ່າຍໃດຝ່າຍໜຶ່ງຍັງບໍ່ຢາກປະນີ້ ຝ່າຍໜຶ່ງຕ້ອງໄດ້ເສຍເດ້. ເສຍແລ້ວ ແນ່ນອນແລ້ວ ອັນນີ້ 100% ແລ້ວ 100% ນັ້ນແຫຼະ. ເພາະວ່າເຮົາບໍ່ຢາກປະ. ອັນນີ້ພໍ່ບໍ່ຢາກເຮັດຊື່ ຄັນພໍ່ຢາກເຮັດກໍ ຫ້ວຍ ຢູ່ຄືກັນໄດ້ ໄດ້ຄືກັນເນາະ. ເອົາ ບໍ່ນຶກວ່າມັນຊິປະແນວນີ້ ຄັນນຶກວ່າມັນຈະປະແນວນີ້ ເກັບສະພາບການຂອງມັນກັບບັກອັນນີ້ມານີ້ ຢູ່ໂລດແຫຼະ. ຊິໝາຍຮອດໝໍນັ້ນພຸ້ນແຫຼະ. ເອົາກ່ອນ ຕອນທີ່ເວົ້າກັນນະ ເພິ່ນບໍ່ໄດ້ບອກວ່າເພິ່ນຕິດຜູ້ບ່າວຊະ? ບໍ່ ມັນບໍ່ບອກ. ບັດຕອນຢ່າຮ້າງກັນ ສີກຮຽບຮ້ອຍແລ້ວ ຈັ່ງຮູ້ ຈັ່ງຮູ້ ຈັ່ງຮູ້. ເຫັນບໍ່ນີ້ ມາຕອນເອົາປັບ ມັນຜູ້ນີ້ກໍສົງໄສຢູ່ແລ້ວ. ລຸງກະແດງ ລຸງມັນຫັ້ນຈົນເວົ້າ ເວົ້າຈີກໃບຢ່າຮ້າງປັບ ເວົ້າກັນປັບ. ຕອນເຊົ້າໝໍນັ້ນເອົາມາສົ່ງ ເອີ ພໍ່ກໍໝາຍອັນນີ້ວ່າ ເຂົາກໍບໍ່ຮູ້ທຳອິດ. ພໍ່ກໍໝາຍອັນນີ້ ມັນກໍບໍ່ຢູ່ ມັນບໍ່ຫຼຽວໜ້າເລີຍ ຈອດລົດຈຶກກໍໄປເລີຍນະ ມາທາງນັ້ນ. ພໍ່ກໍບໍ່ເຫັນຄັກດອກ ເບິ່ງທາງຂ້າງ. ແຕ່ຫັ້ນກໍບໍ່ໄດ້ເຫັນມັນເລີຍ. ເພິ່ນກໍຢູ່ເຮືອນນະບໍ່ ອັນເມຍເຈົ້າຄືມື້ ຢູ່ເຮືອນແຫຼະ ໄປກິນກໍຢູ່ຫັ້ນແຫຼະ ນອນແລງໆ ເຝົ້າລູກຢູ່ຫັ້ນແຫຼະ. ເຮັດສັງ ມັນຫາຄວາມທຸກໃສ່ມັນກໍຢ່າມັນ. ພໍ່ແມ່ເວົ້າກໍບໍ່ຟັງ. ເຂົາບໍ່ໄດ້ພ້ອມເດ້ພໍ່ແມ່. ແຕ່ເຂົາຫ້າມໃຈມັນບໍ່ໄດ້. ເນາະ ລ້ຽງໃຫຍ່ແຕ່ໂຕ ເພິ່ນຍັງວ່າຢູ່ ລ້ຽງລູກ. ພ້ອມ ຫ້າມໃຈໃຜບໍ່ໄດ້ ພ້ອມໃສ່ພໍ່ພີ້ ບ່ອນໄດ້ເພິ່ງພາອາໄສເດ້. ມັນຊິໄດ້ກິນຫຍັງ ຊິໄດ້ກິນຫຍັງຫັ້ນນະ. ມີຄວາມສຸກແຕ່ມັນນັ້ນແຫຼະ ພໍ່ແມ່ຊິໄດ້ກິນຫຍັງ? ເຂົ້ານ້ຳຊ້ຳປາກໍບໍ່ໄດ້ກິນ ເງິນຄຳບໍ່ໄດ້ ບໍ່ໄດ້ມີ ມັນບໍ່ໄດ້ໃຫ້. ເອົາ ໂອເຄຊະເນາະ ມີແຕ່ວ່າທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ສູ້ໆເດີຕູ້ເດີ. ເຈົ້າ ເຈົ້າ ໂດຍ ເຈົ້າ ເອົາ ສະບາຍດີເດີພີ່ນ້ອງເດີ ພົບເຈີກັນຄລິບໜ້າເນາະ. ໄປພີ່ນ້ອງ. ບ່າວໄລ ບ່າວຕູນນັ້ນ ບ່າວຕູນ ໂດຍ ບ່າວໄລ ບ່າວຕູນ. ໄປພີ່ນ້ອງ.